ຕົກໃຈເບິດ. ແມ່ນຫຍັງຂອງເຈົ້ານີ້ຄຳ? ເຈົ້ານະເຮັດຫຍັງຢູ່? ຂ້ອຍກໍເບິ່ງ ໃສ? ປ້າ ຫຼາຍແທ້. ອຸ້ຍ ນົກເຄົ້າ. ປ້າ ເອົ້າ ສະບາຍດີ ສະບາຍດີເພື່ອນໆ ແລະ ນ້ອງໆ. ຂ້ອຍເອງມີຊື່ວ່າຄຳເດີ. ແລະ ຂ້ອຍເອງມີຊື່ວ່າແກ້ວເດີ. ຂໍຕ້ອນຮັບເພື່ອນໆ ແລະ ນ້ອງໆ ເຂົ້າສູ່ລາຍການໂທລະພາບສຳລັບເດັກກ່ອນໄວຮຽນທີ່ມີຊື່ວ່າ ບ້ານຂອງຂ້ອຍ. ເຊິ່ງໃນລາຍການໂທລະພາບສຳລັບເດັກບ້ານຂອງຂ້ອຍນີ້ ເພື່ອນໆ ແລະ ນ້ອງໆ ຈະໄດ້ພົບກັບ ຈະໄດ້ພົບກັບກາຕູນດິນໜຽວ. ມີກາຕູນດິນໜຽວ. ແມ່ນແລ້ວ, ແລ້ວກໍມີນິທານແສນມ່ວນ. ໂອ້ ມີນິທານທີ່ມ່ວນອີກ. ແລ້ວກໍມີການຮ້ອງເພງທີ່ມີຄວາມສຸກ ແລະ ສະໜຸກສະໜານອີກໄດ໋. ເພື່ອນໆ ແລະ ນ້ອງໆ ພ້ອມແລ້ວບໍ່? ເຈົ້າພ້ອມບໍ່? ຄຳພ້ອມແລ້ວ, ພ້ອມແຕ່ດົນແລ້ວອີກ. ແມ່ນ. ຖ້າຫາກວ່າເພື່ອນໆ ແລະ ນ້ອງໆ ພ້ອມແລ້ວ, ພວກເຮົາໄປຮັບຊົມກັນເລີຍກັບຕອນທີ 1 ທີ່ມີຊື່ວ່າ ບ້ານຂອງຂ້ອຍຈັ່ງແມ່ນງາມ. ຕອນທີ 1 ບ້ານຂອງຂ້ອຍຈັ່ງແມ່ນງາມ. ຈ໊ະເອ ສະບາຍດີໝູ່ເພື່ອນໝົດທຸກຄົນ. ຂ້ອຍມີຊື່ວ່າຄວາຍນ້ອຍ. ເຖິງວ່າຕົວຂ້ອຍຈະນ້ອຍ, ແຕ່ຂ້ອຍກໍສະຫຼາດໄດ໋. ຂ້ອຍນີ້ເຮັດຫຍັງໄດ້ຫຼາຍໆຢ່າງ. ດຽວມື້ນີ້ຂ້ອຍຈະພາໝູ່ເພື່ອນໄປຮູ້ຈັກກັບໝູ່ຂ້ອຍອີກສາມຄົນ. ຢາກຮູ້ບໍ່ວ່າແມ່ນໃຜແດ່? ມາໆ ນຳຂ້ອຍມາທາງນີ້. ລາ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 . ອຸ້ຍ ຈຸບ ຄວາຍນ້ອຍ ແມ່ນເຈົ້າເຮັດອີ່ຫຍັງຂ້ອຍນີ້ນາ? ສະບາຍດີເອື້ອຍຊ້າງ. ໝູ່ເພື່ອນ ນີ້ແມ່ນເອື້ອຍຊ້າງ. ເຮົາມາໃຫ້ລາວແນະນຳຕົວເອງກັນເທາະ. ໄດ້ຕົວະ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂ້ອຍແມ່ນເອື້ອຍຊ້າງຜູ້ໜ້າຮັກ. ຂ້ອຍແມ່ນຊ້າງທີ່ຮັກໃນທຳມະຊາດ ແລະ ດອກໄມ້ໃບຫຍ້າ. ຂ້ອຍອາໄສຢູ່ໃນປ່າແຫ່ງນີ້ ແລະ ຂ້ອຍກໍຮັກປ່າແຫ່ງນີ້ຂອງຂ້ອຍຫຼາຍ. ແລະ ພວກນ້ອງໆເດ ຮັກປ່າໄມ້ບໍ່? ໄປໆໆ ເອື້ອຍຊ້າງ ເຮົາໄປຫາແກ້ວນຳກັນ. ໄປໆໆ. ວິວ ວິວ ວິວ. ສະບາຍດີແກ້ວ. ດິນວ່າວເປັນຕາມ່ວນແທ້. ສະບາຍດີເອື້ອຍຊ້າງ. ສະບາຍດີຄວາຍນ້ອຍ. ໝູ່ເພື່ອນ ນີ້ແມ່ນແກ້ວ. ເຮົາມາໃຫ້ລາວແນະນຳຕົນເອງກັນເທາະ. ສະບາຍດີໝູ່ເພື່ອນໝົດທຸກຄົນ. ຂ້ອຍຊື່ແກ້ວ. ຂ້ອຍເປັນເດັກນ້ອຍທີ່ລ່າເລີງສົດໃສ. ແລະ ໝູ່ເພື່ອນເດ ເປັນເດັກນ້ອຍທີ່ລ່າເລີງສົດໃສຄືກັບຂ້ອຍບໍ່? ຂ້ອຍອາໄສຢູ່ໃນບ້ານແຫ່ງນີ້ ແລະ ຂ້ອຍກໍຮັກບ້ານຂອງຂ້ອຍຫຼາຍ. ໄປໆ ແກ້ວ ເຮົາໄປຫານາງຄຳນຳກັນໄປ. ໄປໆໆ ໄປໆ. ໂອ້ ແມງກະເບືອຄືງາມແທ້. ຢາກບິນໄດ້ຄືແມງກະເບືອເດ. ໂອ້ ແມງກະເບືອບິນໄປແລ້ວ. ສະບາຍດີຄຳ. ສະບາຍດີທຸກຄົນ. ສະບາຍດີຄຳ. ສະບາຍດີຄຳ. ມື້ກີ້ຂ້ອຍເບິ່ງແມງກະເບືອຢູ່ ງາມໆ. ແມງກະເບືອມີສອງໂຕ ມັນບິນໄປທາງພຸ້ນແລ້ວ. ໝູ່ເພື່ອນ ນີ້ແມ່ນຄຳ. ເຮົາມາໃຫ້ລາວແນະນຳຕົນເອງກັນເທາະ. ໄດ້ຕົວະ. ສະບາຍດີໝູ່ເພື່ອນ. ຂ້ອຍມີຊື່ວ່າຄຳເດີ. ຂ້ອຍເປັນເດັກນ້ອຍທີ່ລ່າເລີງສົດໃສ. ແລະ ໝູ່ເພື່ອນເດ ເປັນເດັກນ້ອຍທີ່ລ່າເລີງສົດໃສຄືຂ້ອຍບໍ່? ຂ້ອຍອາໄສຢູ່ໃນບ້ານແຫ່ງນີ້ ແລະ ຂ້ອຍກໍຮັກບ້ານຂອງຂ້ອຍຫຼາຍ. ແລະ ໝູ່ເພື່ອນເດ ຮັກບ້ານຂອງໝູ່ເພື່ອນບໍ່? ວ້າວ ແມງກະເບືອງາມຫຼາຍ. ງາມ ງາມແທ້. ແມງກະເບືອບັກງາມໆພຸ້ນນາ. ວ້າວ ແມງກະເບືອ ງາມຂະໜາດເລີຍ. ງາມ ງາມແທ້. ມື້ນີ້ໝູ່ເພື່ອນກໍໄດ້ຮູ້ຈັກກັບຄວາຍນ້ອຍ, ເອື້ອຍຊ້າງ, ແກ້ວ ແລະ ຄຳກັນໄປແລ້ວ. ຕໍ່ໄປຂ້ອຍຈະພາໝູ່ເພື່ອນໄປຮຽນສະກົດຄຳຕາມຊື່ຂອງແຕ່ລະຄົນແບບງ່າຍໆ. ໄປພ້ອມໆກັນເນາະ. ມາໆ ນຳຂ້ອຍມາທາງນີ້. ຂ້ອຍຊື່ຄວາຍນ້ອຍ. ຄ ວ ສະຫຼະອາຍ ອ່ານວ່າ ຄວາຍ. ຄ ຄວາຍ. ແລະ ເຈົ້າເດ ຊື່ຫຍັງ? ຂ້ອຍຊື່ຊ້າງ. ໂຕ ຊ ສະຫຼະອາງ ຊ ອາງ ຊ້າງ. ຕື່ມໄມ້ໂທໃສ່ ອ່ານວ່າ ຊ້າງ. ຊ ຊ້າງ. ແລ້ວເຈົ້າເດ ຊື່ຫຍັງ? ຂ້ອຍຊື່ແກ້ວ. ໂຕ ກ ສະຫຼະແອວ ຕື່ມໄມ້ໂທໃສ່ ອ່ານວ່າ ແກ້ວ. ກ ແກ້ວ. ແລະເຈົ້າເດ ຊື່ຫຍັງ? ຂ້ອຍຊື່ຄຳ ໂຕ ຄ ສະຫຼະອຳ ອ່ານວ່າຄຳ ຄ ອຳ ຄຳ. ຂ້ອຍຊື່ຄຳ ແລະໝູ່ເພື່ອນເດ ຊື່ຫຍັງ? ເປັນຈັ່ງໃດໝູ່ເພື່ອນ? ມື້ນີ້ໝູ່ເພື່ອນກໍໄດ້ຮູ້ຈັກກັບພວກເຮົາທັງສີ່ຄົນແລ້ວ. ແລ້ວກັບມາພົບກັນໃໝ່ໃນຕອນໜ້າ. ສຳລັບມື້ນີ້ສະບາຍດີ. ບາຍບາຍ. ນິທານແສນມ່ວນ. ສະບາຍດີນ້ອງໆທີ່ໜ້າຮັກໝົດທຸກຄົນ. ມື້ນີ້ເອື້ອຍຊ້າງມີນິທານອັນມ່ວນໆຈະມາເລົ່າສູ່ນ້ອງໆຟັງ. ນິທານເລື່ອງນີ້ມີຊື່ວ່າ ບ້ານແສນງາມ. ສ່ວນເລື່ອງລາວຈະເປັນແນວໃດນັ້ນ ມາຕິດຕາມຮັບຊົມພ້ອມໆກັນ. ບ້ານນ້ອຍແຫ່ງໜຶ່ງ ຕັ້ງຢູ່ເຂດຊົນນະບົດທີ່ແສນຈະຫ່າງໄກ. ທີ່ບ້ານແຫ່ງນີ້ມີອາກາດທີ່ສົດໃສ ແລະ ມີຕົ້ນໄມ້ທີ່ຂຽວງາມ. ທີ່ບ້ານແຫ່ງນີ້ມີດອກໄມ້ຫຼາຍໆສີ. ທີ່ບ້ານແຫ່ງນີ້ມີສັດລ້ຽງນ້ອຍໃຫຍ່ຫຼາຍໆໂຕ. ແລະ ໃນບ້ານແຫ່ງນີ້ມີສວນຜັກຫຼາຍໆຊະນິດ. ແລະ ພວກນ້ອງຮູ້ບໍ່ວ່າສອງຄົນນີ້ແມ່ນໃຜ? ນີ້ແມ່ນທ້າວແກ້ວ ແລະ ນາງຄຳ. ພວກເຂົາອາໄສຢູ່ບ້ານຊົນນະບົດທີ່ແສນຈະຫ່າງໄກແຫ່ງນີ້. ນີ້ແມ່ນຕົ້ນໄມ້ທີ່ຂຽວງາມໃນບ້ານຂອງພວກເຂົາ. ແກ້ວ, ຄຳ ແລະ ໝູ່ມັກນັ່ງຫຼິ້ນຢູ່ກ້ອງຮົ່ມໄມ້ນີ້. ນີ້ແມ່ນສວນດອກໄມ້ຂອງພວກເຂົາ. ແກ້ວ, ຄຳ ແລະ ໝູ່ມັກດອກໄມ້ຫຼາຍໆສີ. ນີ້ແມ່ນສັດລ້ຽງຂອງພວກເຂົາ. ແກ້ວ, ຄຳ ມີສັດລ້ຽງຫຼາຍໆໂຕ. ແລະ ນີ້ແມ່ນສວນຜັກຂອງພວກເຂົາ. ແກ້ວ, ຄຳ ມັກປູກຜັກ ແລະ ກິນຜັກຈາກສວນແຫ່ງນີ້. ນີ້ແຫຼະຄືບ້ານຊົນນະບົດທີ່ແສນງາມ. ແກ້ວ, ຄຳ ແລະ ໝູ່ເພື່ອນມີຄວາມສຸກ ແລະ ຮັກບ້ານຊົນນະບົດທີ່ແສນງາມແຫ່ງນີ້. ເປັນແນວໃດນ້ອງໆ ສຳລັບນິທານເລື່ອງບ້ານທີ່ແສນງາມ? ຫວັງວ່ານ້ອງໆຄົງຈະມ່ວນຊື່ນກັບນິທານທີ່ເອື້ອຍຊ້າງໄດ້ເລົ່າໄປເນາະ. ແລ້ວພົບກັນໃໝ່ໃນຄັ້ງໜ້າເດີ້. ສຳລັບມື້ນີ້ ສະບາຍດີ. ເບີກບານກັບສຽງເພງ. ບ້ານຂອງຂ້ອຍ ບ້ານຂອງຂ້ອຍ ມີດອກໄມ້ຫຼາຍ ເພື່ອນໆ ແລະ ນ້ອງໆ ຫວັງວ່າຄົງຈະມີຄວາມສຸກ ແລະ ເບີກບານມ່ວນຊື່ນກັບລາຍການຂອງພວກເຮົາເນາະ. ແມ່ນແລ້ວ. ເພື່ອນໆ ແລະ ນ້ອງໆ ຢ່າລືມໄປເບິ່ງວ່າຢູ່ອ້ອມຂ້າງຂອງເຮົາມີໃຜແດ່ ແລະ ມີຫຍັງແດ່. ແມ່ນແລ້ວ. ແລະ ໃນຕອນທ້າຍຂອງລາຍການນີ້ ຖ້າຫາກວ່າເພື່ອນໆ ແລະ ນ້ອງໆ ຕ້ອງການທີ່ຈະຕິດຕໍ່ເຂົ້າມາຫາພວກເຮົາ ທັກທາຍກັນເຂົ້າມາໄດ້ຕາມທີ່ຢູ່ທີ່ປາກົດຢູ່ໜ້າຈໍນີ້ເດີ. ແລະ ເພື່ອນໆ ຍັງສາມາດສົ່ງຮູບແຕ້ມກ່ຽວກັບຕົວລະຄອນໃນລາຍການຂອງພວກເຮົາ ມາຊິງລາງວັນ, ພ້ອມກັນນັ້ນຍັງຈະໄດ້ອອກລາຍການຂອງພວກເຮົາອີກ. ແມ່ນແລ້ວ. ແລະ ສຳລັບຕອນນີ້ ຄຳພ້ອມກັບແກ້ວຕ້ອງລາໄປກ່ອນເດີ. ສະບາຍດີ. ບາຍບາຍ. ບ້ານຂອງຂ້ອຍ ບ້ານຂອງຂ້ອຍ.